ພະຄຣິສຕະທຳຄຳພີພາກພະສັນຍາເດີມ ພະທຳເອຊາຍາບົດທີ 26 ຂໍ້ທີ 1 ເຖິງຂໍ້ທີ 21 ໄດ້ຊົງກ່າວວ່າ ບົດເພງເລື່ອງຄວາມໄວ້ວາງໃຈໃນການປ້ອງກັນຂອງພະເຈົ້າ. ໃນວັນນັ້ນເຂົາຈະຮ້ອງເພງນີ້ໃນແຜ່ນດິນຢູດາ. ເຮົາມີເມືອງເຂັ້ມແຂງເມືອງໜຶ່ງ, ພະອົງຊົງຕັ້ງຄວາມລອດພົ້ນໄວ້ເປັນຜະໜັງ ແລະ ກຳແພງ. ຈົ່ງເປີດປະຕູເມືອງເຖີດ, ເພື່ອປະຊາຊາດທີ່ຊອບທຳ ຊຶ່ງຮັກສາຄວາມສັດຊື່ໄວ້ຈະໄດ້ເຂົ້າມາ. ໃຈແນ່ວແນ່ນັ້ນ ພະອົງຊົງຮັກສາໄວ້ໃນສັນຕິພາບອັນສົມບູນ, ເພາະເຂົາວາງໃຈໃນພະອົງ. ຈົ່ງວາງໃຈໃນພະເຈົ້າເປັນນິດ, ເພາະພະເຈົ້າຊົງເປັນສີລານິລັນດອນ. ເພາະພະອົງຊົງໃຫ້ຊາວເມືອງທີ່ສູງສົ່ງນັ້ນ ຄືເມືອງທີ່ສູງສົ່ງນັ້ນຕ່ຳລົງ. ພະອົງຊົງໃຫ້ມັນຕ່ຳລົງເຖິງດິນ, ໃຫ້ມັນລົງໄປເປັນຜົງຂີ້ດິນ ແລະ ຢຽບມັນຄືຕີນຂອງຄົນຍາກຈົນ, ຄືບາດຍ່າງຂອງຄົນຂັດສົນ. ຫົນທາງຂອງຄົນຊອບທຳກໍລາບລຽບ. ພະອົງຜູ້ທ່ຽງທຳຊົງກະທຳໃຫ້ວິຖີຂອງຄົນຊອບທຳລາບລື່ນ. ຂ້າແຕ່ພະເຈົ້າ, ຂ້ານ້ອຍລໍຄອຍພະອົງຢູ່ ໃນວິຖີແຫ່ງການພິພາກສາຂອງພະອົງ. ພະນາມອັນເປັນທີ່ລະນຶກຂອງຂ້ານ້ອຍ ເປັນທີ່ຈິດວິນຍານຂອງຂ້ານ້ອຍປາດຖະໜາ. ວິນຍານຂອງຂ້ານ້ອຍຢາກໄດ້ພະອົງໃນກາງຄືນ. ຈິດໃຈພາຍໃນຂອງຂ້ານ້ອຍສະແຫວງຫາພະອົງຢ່າງຮ້ອນຮົນ. ເພາະເມື່ອການພິພາກສາຂອງພະອົງຢູ່ໃນແຜ່ນດິນໂລກ, ຊາວພິພົບໄດ້ຮຽນຮູ້ເຖິງຄວາມຊອບທຳ. ຖ້າສຳແດງພະຄຸນແກ່ຄົນອະທຳ, ເຂົາກໍບໍ່ຮຽນຮູ້ຄວາມຊອບທຳ. ເຂົາປະພຶດຊົ່ວໃນແຜ່ນດິນທີ່ທ່ຽງທຳ ແລະ ເບິ່ງບໍ່ເຫັນຄວາມໂອ້ອາດຕະການຂອງພະເຈົ້າ. ຂ້າແຕ່ພະເຈົ້າ, ພະຫັດຂອງພະອົງຍົກຊູຂຶ້ນ, ແຕ່ເຂົາກໍແນມບໍ່ເຫັນ. ຂໍໃຫ້ເຂົາແນມເຫັນຄວາມຮ້ອນພະໄທເພື່ອຊົນຊາດຂອງພະອົງ ແລະ ໄດ້ອັບອາຍ. ສ່ວນສັດຕູຂອງພະອົງ, ຂໍໃຫ້ໄຟເຜົາຜານເຂົາ. ຂ້າແຕ່ພະເຈົ້າ, ພະອົງຈະສະຖາປະນາສັນຕິພາບເພື່ອຂ້ານ້ອຍທັງຫຼາຍ. ພະອົງໄດ້ຊົງກະທຳບັນດາກິດຈະການຂອງພະອົງເພື່ອຂ້ານ້ອຍ. ຂ້າແຕ່ພະເຢໂຮວາພະເຈົ້າຂອງຂ້ານ້ອຍ, ເຈົ້ານາຍອື່ນນອກເໜືອພະອົງໄດ້ຄອບຄອງພວກຂ້ານ້ອຍ, ແຕ່ຂ້ານ້ອຍຮັບຮູ້ແຕ່ພະນາມຂອງພະອົງເທົ່ານັ້ນ. ເຂົາທັງຫຼາຍຕາຍແລ້ວ, ເຂົາຈະບໍ່ມີຊີວິດອີກ. ເຂົາເປັນຊາວເມືອງຄົນຕາຍ, ເຂົາຈະບໍ່ເປັນຂຶ້ນອີກ. ເພື່ອເປັນເຊັ່ນນັ້ນ, ພະອົງໄດ້ຊົງຢ້ຽມເຢືອນ ແລະ ຊົງທຳລາຍເຂົາ ແລະ ຊົງກວາດອະນຸສອນທັງສິ້ນຂອງເຂົາເສຍ. ຂ້າແຕ່ພະເຈົ້າ, ແຕ່ພະອົງຊົງເພີ່ມປະຊາຊົນຂຶ້ນ. ພະອົງຊົງເພີ່ມປະຊາຊົນຂຶ້ນ. ພະອົງໄດ້ຊົງຮັບພະສະຫງ່າລາສີ. ພະອົງຊົງຂະຫຍາຍເຂດແດນທັງໝົດຂອງແຜ່ນດິນໃຫ້ກວ້າງໃຫຍ່. ຂ້າແຕ່ພະເຈົ້າ, ໃນຍາມທຸກໃຈເຂົາໄດ້ສະແຫວງຫາພະອົງ. ເຂົາທັງຫຼາຍຫຼັ່ງຄຳອະທິຖານອອກມາ ໃນເມື່ອການຕີສອນຢູ່ເໜືອເຂົາທັງຫຼາຍ, ດັ່ງຍິງມີຄັນຜູ້ບິດໂຕ ແລະ ຮ້ອງດ້ວຍຄວາມເຈັບປວດ ເມື່ອນາງໃກ້ເຖິງກຳນົດເວລາຄອດລູກ. ຂ້າແຕ່ພະເຈົ້າ, ຂ້ານ້ອຍທັງຫຼາຍກໍເປັນເຊັ່ນນັ້ນ ຕໍ່ເບື້ອງພະພັກພະອົງ. ຂ້ານ້ອຍມີຄັນ, ຂ້ານ້ອຍບິດຕົວເປັນເໝືອນຂ້ານ້ອຍຈະຄອດລົມ. ຂ້ານ້ອຍບໍ່ໄດ້ກະທຳການຊ່ວຍກູ້ໃນແຜ່ນດິນໂລກ ແລະ ຊາວພິພົບບໍ່ໄດ້ເກີດ. ຄົນຕາຍຂອງພະອົງຈະມີຊີວິດ, ຊາກສົບຂອງເຂົາທັງຫຼາຍຈະລຸກຂຶ້ນ. ຜູ້ອາໄສຢູ່ໃນຜົງຂີ້ດິນ ຈົ່ງຕື່ນເຖີດ ແລະ ຮ້ອງເພງເພາະຄວາມຊື່ນບານ, ເພາະນ້ຳຄ້າງຂອງເຈົ້າເປັນນ້ຳຄ້າງຂອງຄວາມສະຫວ່າງ ແລະ ແຜ່ນດິນໂລກຈະໃຫ້ຊາວເມືອງຄົນຕາຍເປັນຂຶ້ນ. ມາເຖີດຊົນຊາດຂອງຂ້າພະເຈົ້າເອີຍ, ຈົ່ງເຂົ້າໃນຫ້ອງຂອງເຈົ້າ ແລະ ປິດປະຕູເສຍ. ຈົ່ງລີ້ຊ່ອນຕົວເຈົ້າຢູ່ຈັກໜ້ອຍໜຶ່ງ, ຈົນກວ່າພະພິໂຣດຈະຜ່ານໄປ. ເພາະເບິ່ງເຖີດ, ພະເຈົ້າກຳລັງສະເດັດອອກມາຈາກສະຖານທີ່ຂອງພະອົງ ເພື່ອລົງໂທດຊາວແຜ່ນດິນໂລກ ເພາະຄວາມຜິດບາບຂອງເຂົາທັງຫຼາຍ, ແລະ ແຜ່ນດິນໂລກຈະເປີດເຜີຍໂລຫິດຊຶ່ງຫຼັ່ງຢູ່ເທິງມັນ ແລະ ຈະບໍ່ປິດບັງຜູ້ຖືກຂ້າຂອງມັນໄວ້ອີກ.